າທຸກຄົນມາເບິ່ງທຸລະກິດຄອບຄົວເນາະ ເຊິ່ງບໍ່ມີປະເທດໃດທີ່ເຮັດແບບນີ້ໄດ້ເນາະທຸກຄົນ. ມີປະເທດລາວປະເທດດຽວທີ່ເຮັດແບບນີ້ ແລ້ວກໍຮູ້ສຶກວ່າໄດ້ຮັບການຕອບຮັບເປັນຢ່າງດີເນາະທຸກຄົນ. ນະ ເຫັນບໍ່ເນາະ? ທ່ານນາງ ວຽງທອງ ສີພັນດອນເນາະ ໄດ້ຕຳແໜ່ງຮອງປະທານປະເທດແຫ່ງ ສປປ ລາວເນາະ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ຮັບເລືອກຕັ້ງເປັນປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ແຕ່ລະຄົນນີ້ກໍຖືວ່າມີຊື່ສຽງເນາະທຸກຄົນ, ມີຊື່ສຽງແສນຈະລຶກລັບທີ່ເຮົາບໍ່ເຄີຍຮູ້ມາກ່ອນເນາະ. ແຕ່ລະຄົນນີ້ບອກໄດ້ເລີຍ ມີຜົນງານຫຍັງເນາະ? ມີຜົນງານຫຍັງທີ່ເຮັດໃຫ້ປະຊາຊົນນີ້ຮູ້ສຶກວ່າເປັນທີ່ປະຈັກຕາ ແລ້ວກະແບບຮູ້ສຶກວ່ານີ້ແຫຼະຄືທີ່ເຮັດໃຫ້ປະຊາຊົນນີ້ຢູ່ດີກິນດີເນາະ, ເຮັດໃຫ້ປະເທດຊາດບ້ານເມືອງດີຂຶ້ນ? ບໍ່ມີເລີຍເນາະ. ນາມສະກຸນນີ້ທຸກຄົນອາດຊິຮູ້ດີເນາະ, ນາມສະກຸນສີພັນດອນນີ້ ເປັນນາມສະກຸນທີ່ຄົນລາວນັ້ນຮູ້ຈັກກັນເປັນຢ່າງດີເນາະ ວ່າມັນເກີດຫຍັງຂຶ້ນ. ນີ້ແຫຼະເຂົາເອີ້ນວ່າການຫຼິ້ນເສັ້ນຫຼິ້ນສາຍເນາະ. ຖ້າໃຜບໍ່ມີເງິນເນາະ, ຖ້າໃຜບໍ່ມີເງິນກໍບໍ່ໄດ້ເປັນເຈົ້າເປັນນາຍນຳເພິ່ນ, ຕ້ອງມີເສັ້ນມີສາຍ ມີເງິນເນາະ. ແທນທີ່ວ່າຊິເອົາຄົນເກັ່ງ ຄົນມີຄວາມຮູ້ໃດມາພັດທະນາປະເທດ, ແຕ່ບໍ່ແມ່ນ, ເອົາມາກືນກິນປະເທດ, ເອົາຄົນພວກນີ້ມາກືນກິນປະເທດເນາະ. ສູ້ທ່ານອັນນີ້ບໍ່ໄດ້ເນາະ, ທ່ານອະນຸລັກ ຈັນທິວົງນີ້ເນາະ, ລັດຖະມົນຕີກະຊວງການຄ້າ ແລະ ອຸດສາຫະກຳຂອງອົດສະຕາລີບໍ່ໄດ້ເນາະ. ລາວມີຄວາມຮູ້ເດ້, ເບິ່ງແມ ປະຫວັດຂອງລາວນະ ບໍ່ແມ່ນທຳມະດາເນາະ. ກ່ອນລາວຊິໄດ້ມາເປັນລັດຖະມົນຕີກະຊວງການຄ້າ ແລະ ອຸດສາຫະກຳຂອງປະເທດອົດສະຕາລີເນາະ, ເຂົາເອົາຄົນເກັ່ງ, ເຂົາບໍ່ໄດ້ຈຳກັດເຊື້ອຊາດສາສະໜາ, ບໍ່ໄດ້ຈຳກັດວ່າເຈົ້າຊິເປັນຄົນເຊື້ອຊາດໃດເນາະ, ຂໍແຕ່ເຈົ້າມີຄວາມຮູ້ຄວາມສາມາດ, ເຂົາຮັບເຈົ້າເບິດ, ເຂົາເອົາເຈົ້າເບິດ. ເຂົາຕ້ອງການມາພັດທະນາປະເທດເນາະ, ເຂົາຕ້ອງການຄົນເກັ່ງມາພັດທະນາ, ມາສ້າງປະເທດ. ບໍ່ແມ່ນເອົາຄົນບໍ່ຮູ້ອີໂໜອີເໜ່ຫຍັງນີ້ມາກືນກິນປະເທດເນາະ, ມາຄໍຣັບຊັນປະເທດ. ຄົນລາວເຮົານີ້ ຂໍບອກເດີ້, ຄົນລາວບໍ່ແມ່ນຄົນລາວບໍ່ເກັ່ງເດ້. ເຊື່ອບໍ່ວ່າຄົນລາວນີ້ມີຄວາມຮູ້ຄວາມສາມາດ, ຄົນເກັ່ງກໍຫຼາຍເນາະ, ແຕ່ປະເທດບໍ່ພັດທະນາກໍຍ້ອນແບບນີ້ແຫຼະ, ມີການຫຼິ້ນເສັ້ນຫຼິ້ນສາຍກັນເກີດຂຶ້ນເນາະ. ຖ້າບໍ່ມີພີ່ນ້ອງ ບໍ່ມີເງິນກໍຄືບໍ່ສາມາດທີ່ຈະໄປຮອດຝັ່ງຮອດຝັນໄດ້, ບໍ່ໄປເຖິງຄວາມສຳເລັດໄດ້ເນາະ. ອັນນີ້ຄືຄວາມເປັນຈິງເນາະ ທີ່ເຮັດໃຫ້ປະເທດຂອງເຮົານີ້ ປະເທດລາວນີ້ ລ້າຫຼັງ ແລ້ວກໍບໍ່ໄປຮອດຈຸດໝາຍຄືປະເທດອື່ນເນາະ, ຄືປະເທດຫວຽດນາມນີ້ເນາະ, ຫວຽດນາມ ຈີນ ແມ່ນຢູ່ວ່າເຂົາເປັນຄອມມູນິດຄືກັນ, ແຕ່ຫວຽດນາມນີ້ເຂົາກໍໄປຄົບຄ້າສະມາຄົມກັບອາເມລິກາເດ້. ຈີນນີ້ກໍແມ່ນຢູ່ວ່າເຂົາເປັນຄອມມູນິດ, ແຕ່ໃນເລື່ອງຂອງເສດຖະກິດເນາະ ເຂົາບໍ່ແມ່ນຄອມມູນິດເນາະ, ເຂົາເປັນທຶນນິຍົມ. ອັນນີ້ຄືຄວາມສະຫຼາດຂອງຜູ້ນຳເຂົາ. ຫວຽດນາມດຽວນີ້ ໂອ້ ປະເທດເຂົາຈະເລີນໄດ໋ທຸກຄົນ, ໄປເບິ່ງໂລດເນາະ. ຫວຽດນາມນີ້ປຽບທຽບກັບລາວບໍ່ໄດ້ເລີຍດຽວນີ້ນະ. ແຕ່ກ່ອນນີ້ຄົນຫວຽດນາມມາອາໄສຢູ່ໃນແຜ່ນດິນລາວນີ້ຫຼາຍເນາະ, ແຕ່ທຸກມື້ນີ້ເປັນຫຍັງຄົນຫວຽດນາມຈຶ່ງທະຍອຍກັບປະເທດ? ກໍຍ້ອນວ່າປະເທດເຂົາເສດຖະກິດມັນດີເນາະ, ຄ່າເງິນເຂົາມັນດີຂຶ້ນເນາະ, ແຕ່ລາວເຮົາບໍ່ດີຂຶ້ນເນາະ, ຄ່າເງິນມັນເຟີ້, ເສດຖະກິດບໍ່ດີ. ຄົນຫວຽດນາມນີ້ ຄົນລາວກໍເບິ່ງໃນແງ່ທີ່ບອກວ່າຄົນຫວຽດນາມເປັນຄົນດຸໝັ່ນເນາະ, ຕັ້ງໃຈເຮັດວຽກ, ວຽກຫຍັງເຂົາກໍເຮັດເນາະ, ເກັບເຫຼັກເສດບໍ ເຮັດວຽກອີ່ຫຍັງເຂົາເຮັດເບິດ, ຂໍແຕ່ໄດ້ເງິນ. ຄົນຫວຽດນາມຂະຫຍັນຕັ້ງໃຈເນາະ, ຄົນຫວຽດນາມ ເຮົາຊິເຫັນໄດ້ເລີຍວ່າ ການປູກຝັງຂອງເຂົານີ້ເປັນຈັ່ງໃດເນາະ, ລັດຖະບານເຂົານີ້ມີແຜນພັດທະນາປະເທດຈັ່ງໃດເນາະ. ສ່ວນລັດຖະບານລາວມີບໍ່? ບອກປະຊາຊົນ ມີແຜນພັດທະນາເອົາຈິງເອົາຈັງບໍ່? ມີການປາບຄົນໂກງບໍ່? ເນາະ, ມີແຕ່ເວົ້າ ແຕ່ບໍ່ ທາງປະຕິບັດເຮັດບໍ່ໄດ້ເນາະ. ຕົວຢ່າງເຂົາກໍມີໃຫ້ເຫັນຢູ່ຫວຽດນາມເນາະ. ຫວຽດນາມເຂົາເຮັດຈັ່ງໃດເນາະ, ເຮົາກໍມີ ແຕ່ວ່າບໍ່ປະຕິບັດ ເຮັດບໍ່ໄດ້ເນາະ. ເຈົ້າມີລູກບໍ່ ມີຫຼານບໍ່ເນາະ, ເອົາຂຶ້ນມາເນາະ, ເອົາຂຶ້ນມາເປັນເຈົ້າເປັນນາຍນຳກັນເນາະ, ສະແຕັກແດກຮານຳກັນເນາະ, ເທົ່ານັ້ນແຫຼະ.